ນ້ອງເອີຍ ເພິ່ນໃຫ້ຖ້າເນາະ ເພິ່ນມາບອກແລ້ວວ່າຊິເອົາຫຼືບໍ່ເອົາຍັງບໍ່ຮູ້ ແຕ່ວ່າບອກແລ້ວໃຫ້ຖ້າກ່ອນ. ກະໄດ້ຍ່າງມາແລ້ວພີ່ນ້ອງເອີຍ ຈັກວ່າເພິ່ນຊິມາຫາສູ່ເຮົາບໍ່. ສຳມະໂນບໍ່ໄດ້ເອົາມາ ເຮົາຢາກໄດ້ສຳມະໂນນຳແຫຼະ ເພາະວ່າຄູ່ມື້ນີ້ເນາະ ມັນຢູ່ໃສຢູ່ໃສ ເຮົາຢາກຮູ້ຈັກ ຢາກໄດ້ສຳມະໂນນຳ. ມີແຕ່ສຳມະໂນ ມີແຕ່ໃຫ້ແມ່ຊິເຈົ້າຝາກມາ ເອົາໂຕແບບກັອບກໍໄດ້ບໍ່? ໄດ້ ເອົາໂຕ ໃຫ້ໄປກັອບມາ ເອົາໂຕກັອບປີ້ມາ ຝາກມາ. ໄດ້ແລ້ວພີ່ນ້ອງ ໄດ້ແລ້ວ ຜູ້ຊາຍກໍເອົາ ຜູ້ຍິງກໍເອົາ. ຝາກອະນຸສິດມາ ອັນຊິເຈົ້າເອົາມານຳບໍ່ ສຳມະໂນ? ຜູ້ຊາຍຊິໄດ້ວຽກເຮັດແລ້ວບາດນີ້ ໂອ້ຍ ດີໃຈນຳແລ້ວບາດນີ້. ມາແລ້ວແຕ່ເກົ່າເຮັດຢູ່ໃສຊະ? ຍັງບໍ່ໄດ້ໄປເຮັດຢູ່ໃສ. ເຊໂປນບ້ານໃດ? ນີ້ເລາະມາແຕ່ພຸ້ນ ເລາະແຖວຕະຫຼົງຕະຫຼາດ ຖາມວຽກມາ. ຢູ່ວິລາ ຄົນເຊໂປນຫຼາຍຢູ່ນີ້. ບໍ່? ຄົນເຊໂປນມີຫຼາຍ. ເຈົ້າຢູ່ວິລາຕິ? ແມ່ນ ໃກ້ເຊໂປນຫັ້ນແຫຼະ. ຄົນວິລາກໍມີແຫຼະຢູ່ນີ້. ຊາຍ ເຈົ້າຢູ່ບ້ານໃດ? ຄັນເຊໂປນເນາະ. ຄົນວິລາເອົາເມືອລະບໍ່? ຄົນວິລາເອົາເມືອລະບໍ່? ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ມາສະບາຍດີອີກຄັ້ງພີ່ນ້ອງເດີ. ວຽກງານກໍໄດ້ແລ້ວພີ່ນ້ອງ ໄດ້ເຮັດໄດ້ຫຍັງແລ້ວຮຽບຮ້ອຍເດີພີ່ນ້ອງເດີ. ພ້ອມ ມີແຕ່ເພິ່ນຖາມວ່າພ້ອມມື້ໃດ. ໂຮງງານຄືໂຮງງານພລາສຕິກພີ່ນ້ອງ ເພິ່ນໃຫ້ມື້ໜຶ່ງ 120,000 ມື້ລະ 200 ບາດພີ່ນ້ອງ. ມື້ລະ 200 ບາດ ຖ້າເປັນເງິນໄທ ແຕ່ກິນຢູ່ນຳເພິ່ນເນາະ ຜູ້ຊາຍກໍເອົາ ຜູ້ຍິງກໍເອົາ. ຖ້າເຮັດວຽກນຳເພິ່ນແລ້ວ ຜ່ານງານໄປເດືອນໜຶ່ງ ຜ່ານໄປເດືອນໜຶ່ງແລ້ວ ເພິ່ນຊິໃຫ້ວັນລະ 150,000 ກໍຄືມື້ລະ 250 ເນາະພີ່ນ້ອງເນາະ. ເພິ່ນຊິຂຶ້ນໃຫ້ມື້ລະ 250 ແຕ່ໃຫ້ມັນຜ່ານໄປອີກເດືອນໜຶ່ງພີ່ນ້ອງ ຜ່ານໄປ ເຮັດເດືອນໜຶ່ງຜ່ານໄປ ແລ້ວກໍແມ່ນເດືອນທີສອງມາກໍຄື ວັນໜຶ່ງ 150,000 ວັນລະ 250 ເພິ່ນຊິຂຶ້ນໃຫ້ເລີຍ. ແຕ່ວ່າກິນຢູ່ນຳເພິ່ນເດີພີ່ນ້ອງເດີ ເພິ່ນມີຫໍພັກໃຫ້ນອນ ມີກັບເຂົ້າກັບນ້ຳໃຫ້ກິນເນາະພີ່ນ້ອງເນາະ. ແຕ່ຜູ້ຍິງນະເພິ່ນບໍ່ຢາກເອົາປານໃດ ເພິ່ນຢາກໄດ້ຜູ້ຊາຍ ຜູ້ຊາຍມີເທົ່າໃດກໍເອົາໝົດພີ່ນ້ອງເອີຍ. ອ້ນກະໄປເລາະຫາວຽກ ມື້ນີ້ກະໄປຫຼາຍບ່ອນພີ່ນ້ອງ ໄປຢູ່ບ່ອນນັ້ນ ບ່ອນນ້ອງຄິງເຄີຍເຮັດນະກະໄປ ແຕ່ວ່າເພິ່ນຢາກໄດ້ແຕ່ຜູ້ດຽວ ເພາະວ່າເພິ່ນມີແລ້ວຜູ້ໜຶ່ງຢູ່ໃນເຮືອນຫັ້ນ ຄັນຊິເອົາກະເອົາແຄ່ຜູ້ດຽວເນາະພີ່ນ້ອງເນາະ. ກະເລີຍຊຸມເພິ່ນວ່າບໍ່ເຮັດ ຊຸມເພິ່ນກະວ່ານີ້ບໍ່ເຮັດ ກະເລາະ ເລາະໄປຮ້ານອາຫານປານອກປານີດ ອ້ນກະເລາະໄປໝົດພີ່ນ້ອງເອີຍ. ໄປຈົນໄປອັນຮອດອັນວົງວຽນພຸ້ນ ຕະຫຼາດແລງໄປຫາ ວຽກຖາມວ່າຫຼາຍບໍ່ ເຊໂນນີ້ກະມີຫຼາຍ. ໜຶ່ງກະຄືເພິ່ນໃຫ້ກິນຢູ່ເອງຫັ້ນນະ ສ່ວນມາກໃຫ້ກິນຢູ່ເອງ ໃຫ້ທ່ຽວ ເພິ່ນບໍ່ໃຫ້ຢູ່ໃຫ້ກິນກັບເພິ່ນແບບຊີ້. ວຽກຫາກະຢ່າແຫຼະພີ່ນ້ອງເອີຍ ອ້ນກະໄປພາຊຸມເພິ່ນຫິວເຂົ້າ ເລາະຖາມວຽກຫິວເຂົ້າ ກະເລີຍໄປກິນເຂົ້າຢູ່ຮ້ານເອື້ອຍຕູ້ເນາະພີ່ນ້ອງເນາະ. ກະເລີຍຖາມວ່າ ເພິ່ນຖາມວ່າພາກັນມາແຕ່ໃສ ກະເລີຍພາກັນໄປສະໝັກວຽກ ພາກັນໄປຫາວຽກ. ເອົ້າ ອັນ ເວົ້າແທ້ບໍ່ ລາວວ່າ ພາກັນມາເຮັດວຽກ ຫຼືວ່າເວົ້າຕົວະເວົ້າຫຼິ້ນ ລາວວ່າ ເວົ້າແທ້ນີ້ແຫຼະວ່າ ເຈົ້າບໍ່ເອົາບໍ່ ຫຼືວ່າເຈົ້າຊິເອົາ? ໂອ້ຍ ເຄື່ອງກະໄດ້ ອົດເອີຍ ລາວວ່າ ມັນຍາມບໍ່ມີຄົນກະນັ່ງຫາວນອນຢູ່ ລາວວ່າ ບໍ່ໄດ້ເອົາແຫຼະ ຄັນຊິເອົາກະຕົກແລ້ງພຸ້ນແຫຼະ ລາວວ່າ ມາຊ່ອຍຂ້ອຍຊື່ໆ ລາວວ່າ. ລາວວ່າເດ້ ໂຮງງານພລາສຕິກນີ້ ເຂົ້າໄປຖາມເບິ່ງ ຄົນອອກຫຼາຍ ລາວເວົ້າຫາ ເພາະວ່າໃຜກະອອກເມືອເຮັດໄຮ່ເຮັດນາ ດຳໄຮ່ດຳນາ ເຂົາເຈົ້າອອກ ລາວເວົ້າແນວນີ້. ລອງໄປຖາມເບິ່ງ ບາງທີເຂົາເອົາ ເພິ່ນວ່າ. ເອີ ເຮົາຊິເຂົ້າໄປຖາມເບິ່ງ ຄັນໄປຖາມກະຊິເປັນອັນນ່າ ອັນບ່ອນສຸດທ້າຍເນາະພີ່ນ້ອງເນາະ. ອ້ນກະເວົ້າໄປໃນຄລິບແລ້ວ ຖ້າວ່າສົມມຸດວ່າໃນເຊໂນນີ້ມັນບໍ່ໄດ້ເນາະພີ່ນ້ອງເນາະ ອ້ນກະຊິພາເຂົ້າໄປສະຫວັນພີ່ນ້ອງ ໄປຫາງານເຮັດຢູ່ສະຫວັນ. ແຕ່ມັນກະໄດ້ແລ້ວເນາະພີ່ນ້ອງເນາະ. ໄດ້ງານແລ້ວ ໄດ້ເຮັດແລ້ວ ມັນກໍສະບາຍ. ບ່າວເມັນກໍຢາກໃຫ້ອົນຫາໃຫ້ ອົນກໍບອກໃຫ້ເພິ່ນມາ ແຕ່ມັນນັ້ນຍາກ ຍາກຕົງທີ່ວ່າບໍ່ມີໃຜເອົາລູກໃຫ້ເພິ່ນ ເພິ່ນວ່າ. ອົນລະຄິດວ່າຈັກແນວໃດພີ່ນ້ອງເອີຍ. ຄັນຊິເອົາມາໃຫ້ ໃຫ້ມາໃຫ້ອົນເອົາ ອົນລູກແດ່ ມາຢູ່ ຄັນມາກໍມາຢູ່ນຳກັນນີ້ແຫຼະພີ່ນ້ອງເອີຍ ຢູ່ນຳໂຊກ ເຖົ້າໂຊກ ນາງນິດຫັ້ນ ໜູນິດຫັ້ນ ແລ້ວກະອໍໂຕ້ນີ້ແຫຼະ ຢູ່ນຳກັນນີ້ແຫຼະ ແຕ່ລະມື້ເນາະພີ່ນ້ອງເນາະ. ໃຫ້ພໍ່ແມ່ເຂົາໄປເຮັດວຽກ ຄັນວ່າຢາກທ່ຽວ ຄັນວ່າພໍ່ແມ່ເຂົາຢາກທ່ຽວກະທ່ຽວ ແລ້ວແຕ່ເຖົ້າເມັນກັບນາງຕຸ້ຍພີ່ນ້ອງເອີຍ. ກາງເວັນກະຢູ່ນຳເຮົາ ເລີກວຽກມາກະໃຫ້ໄດ້ຢູ່ໄດ້ນອນນຳພໍ່ນຳແມ່. ຄັນທ່ຽວນີ້ຍັງບໍ່ໄດ້ຖາມເບິ່ງລາຄາມັນຊິເທົ່າໃດເນາະພີ່ນ້ອງເນາະ. ຄ່ຳມາເພິ່ນມານອນພີ້ກໍໄດ້ ຫຼືວ່າແນວໃດ. ເອົາ ຕາຖ້ຳກໍມາແລ້ວ. ສະບາຍດີຕາຖ້ຳ. ຖ້ຳ ຍັງນີ້ ສະບາຍດີແດ່. ສະບາຍດີພີ່ນ້ອງ. ມາແຕ່ສະຫວັນນ້ອງຊາຍພີ່ນ້ອງ. ໄປ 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 ເອົາອອກໄປ ໄປຫຼິ້ນນະ ໄປ ອອກໄປຫຼິ້ນນຳແດ່. ໄປເຮັດວຽກຊ່ອຍອ້າຍສະຫວັນແລ້ວ ແລ້ວມາແລ້ວພີ່ນ້ອງເອີຍ. ເພາະວ່າມັນໄດ້ວຽກເຮັດແລ້ວ ອົນກໍໂທນຳເນາະພີ່ນ້ອງເນາະ. ພວກຕົວນ້ອຍເຂົາເຈົ້າດຳໄຮ່ດຳນາແລ້ວ ເຂົາເຈົ້າກໍມາກັບຄືນເຂົ້າຄືເກົ່າແຫຼະ. ເຂົາເອົາຄົນເຕັມແຫຼະ ຍາກແລ້ວບັດນີ້ ຫາງານຫັ້ນນະພີ່ນ້ອງເອີຍ. ມັນຫາໃສບໍ່ໄດ້ເດ້ ອັນເງິນເດືອນສ່ຳນີ້ກິນຢູ່ນຳເພິ່ນຢູ່ລາວຫາຍາກພີ່ນ້ອງເອີຍ. ແຕ່ວ່າມັນກໍໂອເຄຢູ່ ອົນຄິດວ່າເງິນເດືອນສ່ຳນີ້ຫັ້ນນະ ກິນຢູ່ນຳເພິ່ນຫັ້ນນະ. ແຕ່ວ່າບາງທີເຮົາກໍບໍ່ຢາກ ສົມມຸດວ່າຂອງກິນທີ່ເພິ່ນເຮັດນະ ເຮົາກໍຊື້ໝີ່ຊື້ໄຂ່ບໍ ເອົາໄປເສີມໄປກິນຫັ້ນນະ. ນີ້ກະແມ່ນກິນຢູ່ນຳເພິ່ນ ພັກຢູ່ນຳເພິ່ນ ແຕ່ວ່າເຄື່ອງມັນຢູ່ບ່ອນນອນ ຜ້າຫົ່ມແພປົກນະ ຄືເພິ່ນໃຫ້ອັນຖືໄປນະພີ່ນ້ອງເນາະ. ອົນກໍເລີຍຢາກໃຫ້ຊຸມເພິ່ນໄປຊື້ສາດ ດຽວຊິບອກໃຫ້ນາງອິນໄປຊື້ສາດພີ່ນ້ອງ. ຊື້ສາດຜືນໃຫຍ່ຜືນຍາວໆ ແສນປາຍ ສາມຄົນເຂົາອອກກັນ ເອົາໄປປູນອນຫັ້ນນະ. ປູແລ້ວຜ້າຫົ່ມ ອົນຊິເອົາໃຫ້ ໝອນກໍຊິເອົາໃຫ້ຢູ່ຫ້ອງເກັບຂອງແຫຼະ. ດຽວອົນຊິຄົ້ນຄວ້າເອົາໝອນເອົາຜ້າຫົ່ມໃຫ້ພີ່ນ້ອງເອີຍ. ຜ້າຫົ່ມແພປົກເຂົາພັດບໍ່ໄດ້ຖືມານະ ເຂົາກໍຊິຄິດວ່າກິນ ອາດຈະກິນຢູ່ນຳແຫຼະ ເຂົາອາດຈະມີຜ້າຫົ່ມແພປົກໃຫ້. ບາດນີ້ໂຮງງານນີ້ມັນບໍ່ມີພີ່ນ້ອງ ໂຮງງານນີ້ເປັນຕາເຮັດຢູ່ພີ່ນ້ອງເອີຍ. ຄັນວ່າບໍ່ຍາກລູກນີ້ ບໍ່ຍາກອໍໂຕ້ນີ້ກໍຊິຢາກໄປເຮັດຢູ່ພີ່ນ້ອງ ອົນກໍໄດ້. ຄືດຽວນີ້ຕົວນ້ອຍພັດ ເດືອນໜ້າ ເດືອນ 8 ນີ້ແຫຼະ ໃນເດືອນໜ້າ ດຽວນີ້ກໍເດືອນ 7 ວັນທີ 1 ໝົດເດືອນນີ້ ເດືອນ 8 ເດືອນສິງຫາ ວັນທີ 20 ປາຍນີ້ກໍເປີດເທີມແລ້ວນີ້ ເດັກນ້ອຍເຂົ້າໂຮງຮຽນ ແມ່ຈີດກໍໄດ້ກັບບ້ານແລ້ວ. ອົນກໍເລີຍໄປຮັບໄປສົ່ງນ້ອງບອນຫັ້ນແຫຼະພີ່ນ້ອງເອີຍ. ແລ້ວກະມື້ນີ້ກະອົນກັບແມ່ຈີດກະຊິເຂົ້າສະຫວັນ ເວົ້າມື້ນີ້ນະ ພັດໄປຫາວຽກເຮັດຫຍັງແລ້ວພັດເມື່ອຍແດ່ພີ່ນ້ອງເອີຍ. ແມ່ເຖົ້າເສຍ ມື້ອື່ນພຸ້ນແຫຼະຈັ່ງຊິພາກັນເຂົ້າໄປ. ບາງທີກະບໍ່ໄດ້ເຂົ້າພີ່ນ້ອງ ບາງທີກະເບິ່ງກ່ອນ ເພາະວ່າແມ່ຈີດລາວເຂົ້າໄປລາວກະຍາກ ຍາກອັນເຖົ້າໂຊກກັບນາງໃບບຸນ ເພາະວ່າພໍ່ກັບແມ່ເພິ່ນຊິໄປວຽກ ບາງທີກະຍັງບໍ່ທັນໄດ້ໃຫ້ໄປເນາະພີ່ນ້ອງເນາະ. ແລ້ວວຽກກ່ອນ ໃຫ້ແມ່ຈີດລາວແລ້ວວຽກກ່ອນ ລາວກັບອອກມາລະຈຶ່ງໃຫ້ໄປພີ່ນ້ອງ ເພາະວ່າມື້ອື່ນເຮົາໄປເນາະ ມື້ອື່ນເຮົາໄປສົ່ງສະການອີ່ຫຍັງແລ້ວແຫຼະ ບາງທີເຮົາກັບອອກມາຕອນແລງຫັ້ນນະ ອົນກັບແມ່ພີ່ນ້ອງ ກັບອອກມາຕອນແລງເລີຍ ແລ້ວກະມີແຕ່ມື້ຮືນາງອິນກັບບອກຕາຖ້ຳຈຶ່ງໄປເຮັດວຽກເນາະພີ່ນ້ອງ ໄປເຮັດ. ເພາະວ່າແມ່ເຖົ້າໃຫຍ່ເສຍແລ້ວ ເຮົາບໍ່ເຂົ້າໄປບໍ່ໄດ້ພີ່ນ້ອງ ເຮົາຕ້ອງເຂົ້າໄປພີ່ນ້ອງເອີຍ. ຍາກກໍຕ້ອງໄດ້ຈຳເປັນເດ້ພີ່ນ້ອງເອີຍ ເລື່ອງຄໍຂາດບາດຕາຍນີ້ ມັນອ້າຍນ້ອງເນາະ ແມ່ນລາວກໍເປັນແມ່ເຖົ້າໃຫຍ່ພີ່ນ້ອງ ເປັນເອື້ອຍຂອງແມ່ຂອງແມ່ຈີດເນາະພີ່ນ້ອງ ແມ່ຜູ້ທີ່ເອົາລາວມາລ້ຽງນີ້ເນາະພີ່ນ້ອງເນາະ. ນັ້ນແຫຼະ ເຮົາຈຶ່ງໄດ້ເຂົ້າໄປເດີພີ່ນ້ອງເດີ. ບ່າວເຕ້ຫາມາມື້ແລງນີ້ ມາແລ້ວບາງທີຊິໃຫ້ແມ່ຈີດນະນັ່ງລົດກັບບ່າວເຕ້ເຂົ້າໄປ ອົນນະຊິຂີ່ລົດໂດຍສານເຂົ້າໄປ ບາງທີກໍຊິຂີ່ລົດໂດຍສານເຂົ້າໄປພ້ອມກັນພີ່ນ້ອງ ອົນກັບແມ່ເນາະພີ່ນ້ອງເນາະ. ນັ້ນແຫຼະພີ່ນ້ອງ ສາວໆກໍໄດ້ວຽກເຮັດເດີພີ່ນ້ອງເດີ. ແລ້ວກໍນ້ອງຊາຍຂອງອິນນະ ພິ່ນກໍເອົາພີ່ນ້ອງເອີຍ. ແຕ່ວ່າເພິ່ນບໍ່ໄດ້ຂໍມີໃບປະຫວັດຫຍັງ ມີແຕ່ຂໍສຳມະໂນຄົວຕົວເລກຊື່ໆເນາະ. ສຳມະໂນຄົວຕົວເລກໄດ້ມາແລ້ວ ເພິ່ນກໍຊິຢາກຮູ້ວ່າຄົນຄົນນີ້ຢູ່ໃສຫັ້ນນະ ຊິມາຮັບມາເຮັດວຽກນີ້ ກໍໂອເຄຢູ່ພີ່ນ້ອງ. ກໍວ່າຂາດວຽກຂາດງານ ກໍຍາມເຈັບຍາມໄຂ້ກໍຂາດໄດ້ຄອບໄດ້ ແຕ່ວຽກຫັ້ນບໍ່ມີມື້ພັກເນາະພີ່ນ້ອງເນາະ. ວຽກທີ່ບ່ອນທີ່ເພິ່ນໄປເຮັດນີ້ ເພິ່ນບໍ່ມີຜ້າຫົ່ມແພປົກໃຫ້ ຜ້າຫົ່ມແພປົກກໍຕ້ອງເອົາໄປແຕ່ເຮືອນນີ້ແຫຼະ. ໂອເຄເດີພີ່ນ້ອງເດີ ສາວໆໄດ້ວຽກເຮັດງານທຳແລ້ວ ໜຸ່ມໆກະ ອົ້ນກໍຊິໄປຫາໝອນຫາຫຍັງໃຫ້ຊຸມເພິ່ນພັບໃສ່ກະສອບໄວ້ເດີ ແລ້ວອົ້ນກໍຊິໄປຫາສາມລໍ້ ໃຫ້ສາມລໍ້ມາຂົນໄປເດີພີ່ນ້ອງເດີ. ເພາະວ່າລົດນີ້ທ່ຽວມັນຫຼາຍລອບ ກັບມັນກໍບໍ່ໄຫວເນາະພີ່ນ້ອງເນາະ ເຄື່ອງຂອງອີກ. ສາມລໍ້ໃຄແນ່ ໄປລອບດຽວເລີຍ ອັດກັນໄປ. ໂອເຄເດີພີ່ນ້ອງເດີ ຄລິບນີ້ອົ້ນກໍລາໄປກ່ອນພີ່ນ້ອງ. ຂອບຄຸນທຸກກຳລັງໃຈ ທຸກຄຳຄອມເມັນຈ້າພີ່ນ້ອງ. ສະບາຍດີພີ່ນ້ອງ ບາຍ.